ເຟີເພິ່ນກໍໄດ້. ແກ່ແປ້ງກໍຍັງລົງເນາະ. ແມ່ນ. ລົດໃຫຍ່ເພິ່ນເຂົ້າບໍ່ໄດ້ເນາະ ທາງຍາກ. ກໍມາຮອດທາງຕົວນັ້ນແຫຼະ ກໍເອົາລົດໄຖຫັ້ນແຫຼະ. ໄຖແກ່. ຄົນນ້ອຍເອີຍ ນີ້ໆ ເອົາຂະໜົມມາຕ້ອນນີ້ນະ. ເພິ່ນເອົາໄປໃຫ້ຜູ້ເປັນແມ່ເພິ່ນພຸ້ນບໍ່? ໄປຊະອິນ ໄປ. ພໍດີວ່າທາງອັນນີ້ແຫຼະ ທາງແມ່ປ້າເພິ່ນ ຜູ້ທີ່ວ່າເພິ່ນເກາະນີ້ແຫຼະ ຊື້ມາຕ້ອນ. ຝາກເພິ່ນວ່າກັບຊ່າງແດ່ ແລ້ວກໍເຈົ້າ ກັບຊ່າງແດ່ ເຈົ້າຂອງເຮືອນເພິ່ນແດ່ ແຕ່ວ່າຍັງບໍ່ທັນໄດ້ມາ. ກໍຊິໃຫ້ທາງຊ່າງກ່ອນ. ໃຫ້ທາງຊ່າງແລ້ວກ່ອນ. ຂອບຄຸນຂອບໃຈຫຼາຍໆ. ຂອບຄຸນຂອບຄຸນຫຼາຍໆ. ໂດຍ ເພິ່ນກະເຫັນ. ພີ່ນ້ອງເອີຍເນາະ ເປີດຄລິບເປີດພາບມາກະຢູ່ໃນຊ່ວງຄ່ຳຊ່ວງແລງ ພີ່ນ້ອງເອີຍ ຕາເວັນກຳລັງສ່ອງ ອີກຈັກໜ້ອຍກະແມ່ນວິດປາຍໄມ້ແລ້ວຈັກໜ້ອຍນີ້ ຄືເກົ່າ ພີ່ນ້ອງເອີຍເນາະ ກະຖືວ່າເຫິງເຕີບທີ່ວ່າທາງບ່າວຄຳບໍ່ໄດ້ອັນ ເຂົ້າມາຢ້ຽມ ຫຼືວ່າເຂົ້າມາຢາມ ພີ່ນ້ອງເອີຍເນາະ ເຂົ້າມາອັບເດດນີ້ແຫຼະ. ຫຼັງຈາກທີ່ວ່າເຮົາໄດ້ດຳເນີນການເຮັດເກາະເຮືອນຄົວ ຫຼືວ່າເກາະເກີຍ ພາສາບ້ານເຮົານີ້ຊິເອີ້ນວ່າເກາະເກີຍ ພີ່ນ້ອງເອີຍເນາະ ເກາະເກີຍເຮືອນຄົວ ອອກມາເຮັດເຮືອນຄົວ ແລ້ວກະເຮັດບ່ອນນັ່ງເຢັນ ນັ່ງຫຼິ້ນ ນັ່ງກິນເຂົ້າກິນນ້ຳ. ແລ້ວກະຫຼັງຈາກທີ່ວ່າໂຕນີ້ແລ້ວສຳເລັດເສັດສິ້ນ ແລ້ວກະທາງບ່າວຄຳກໍບໍ່ໄດ້ເຂົ້າມາຢ້ຽມຢາມ ພີ່ນ້ອງເນາະ ບໍ່ໄດ້ເຂົ້າມາອັບເດດເບິ່ງ ເພາະວ່າມັນກະສຳເລັດແລ້ວ ຄືໃນສ່ວນໂຕນີ້ຫັ້ນນະ ພີ່ນ້ອງເນາະ. ແຕ່ວ່າຄືມື້ນີ້ເນາະ ປັດຈຸບັນນີ້ກະທາງບ່າວຄຳກໍໄດ້ຮັບໜ້າທີ່ເປັນສະພານບຸນໃຫ້ກັບທາງແມ່ປ້າເພິ່ນອີກລອບອີກແລ້ວ ພີ່ນ້ອງເອີຍເນາະ. ຄືທາງແມ່ປ້າເພິ່ນກະໄດ້ຝາກເງິນມາໃຫ້ບ່າວຄຳໄດ້ມາດຳເນີນຕໍ່ເລື່ອງໂຕນີ້ ພີ່ນ້ອງເອີຍ ໄມ້ແປ້ນ ບາດນີ້ ແປ້ນປູ ແປ້ນປູ ເພາະວ່າເພິ່ນເກາະອອກມາແລ້ວກະ ທາງແມ່ປ້າລາວເຫັນອັນ ເພິ່ນຕອກໄມ້ອັນນີ້ໃສ່ຫັ້ນນະ ຄືໃນຄວາມຄິດຂອງລາວນະ ກໍຄືແບບວ່າຕອກໄມ້ໂຕສ່ວນທີ່ວ່າມັນເຫຼືອຈາກການເຮັດເຮືອນນີ້ ລາວເກັບໄວ້ຕັ້ງແຕ່ກີ້ພຸ້ນແຫຼະ ມັນເຫຼືອແຫຼະ ລາວເອົາມາຕອກຄ້ຳໆກັນໄວ້ ຄືຕອກໄວ້ຊື່ໆ ສາມຊາໃນອະນາຄົດ ແບບວ່າລູກເຕົ້າ ຫຼືວ່າໂຕເອງຫາເງິນຫາຄຳໄດ້ວ່າຊັ້ນຊະ ເກັບເງິນເກັບຄຳໄດ້ແລ້ວຈັ່ງຊິອັນ ຊື້ແປ້ນຊື້ຫຍັງມາໃສ່ຫັ້ນນະ ພີ່ນ້ອງເອີຍເນາະ. ແຕ່ວ່າຄືທາງແມ່ປ້າລາວບັດເຫັນ ແລ້ວກະຢາກຊ່ອຍຫັ້ນນະ ພີ່ນ້ອງເອີຍເນາະ ມີນ້ຳຈິດນ້ຳໃຈຢາກຊ່ອຍ ແລ້ວກະລວມທັງອັນລູກຊາຍຂອງທາງແມ່ປ້າເພິ່ນພ້ອມເດີເນາະ. ຈັ່ງໃດກະຂອບບຸນຂອບຄຸນຫຼາຍໆ ຂອບບຸນຂອບຄຸນຫຼາຍໆ ທາງແມ່ປ້າ ແລ້ວກະທາງລູກຊາຍ. ຈັ່ງໃດກະຂໍໃຫ້ຄອບຄົວຢູ່ດີມີແຮງເດີເນາະ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ເຮັດວຽກເຮັດການເຮັດງານຫຍັງກໍຂໍໃຫ້ຈະເລີນຮຸ່ງເຮືອງກ້າວໜ້າຕໍ່ໄປ. ທາງແມ່ປ້າເພິ່ນກໍຂໍໃຫ້ອາຍຸໝັ້ນຂວັນຍືນເດີເນາະ ຢ່າເຈັບຢ່າຈົນ. ກໍຄືເຂົ້າມາກະ ແຕ່ວ່າທາງບ່າວຄຳຍັງບໍ່ທັນໄດ້ສັ່ງມາມື້ນີ້ ພີ່ນ້ອງເນາະ ໄປອັນ ຄັນວ່າຊິເວົ້າແລ້ວກໍໄປຈອງໄວ້ແລ້ວ ພີ່ນ້ອງ ໄມ້ແປ້ນນັ້ນ ໄປຈອງໄວ້ແລ້ວ ໄມ້ແປ້ນ 30 ແຜ່ນ ພີ່ນ້ອງເອີຍເນາະ. ແລ້ວກະໄມ້ອັນອີ່ຫຍັງລະ ເພິ່ນເອີ້ນວ່າໄມ້ຕົງ ໄມ້ຕົງນີ້ເຈັດໂຕ ພີ່ນ້ອງເອີຍເນາະ ໄມ້ຕົງໜ້າ 10 ຊິຕົກໃນຈຳນວນເງິນເທົ່າໃດ ກະມີແຕ່ວ່າມື້ອື່ນ ພີ່ນ້ອງເອີຍເນາະ ມື້ອື່ນເຮົາຈັ່ງອັນເບິ່ງນຳກັນວ່າລາຄາມັນຊິແບບໃດແບບໃດຫັ້ນນະ ພີ່ນ້ອງເອີຍເນາະ. ແຕ່ວ່າຄືກ່ອນຊິອັນຊື້ນີ້ ບ່າວຄຳກະໄດ້ໄປຖາມຫຼາຍລອບແລ້ວລະ ພີ່ນ້ອງເອີຍເນາະ ຫຼາຍເທື່ອ ຖືວ່າຫຼາຍເທື່ອເຕີບ ສາມເທື່ອ ສີ່ເທື່ອ ສີ່ເທື່ອມື້ນີ້ ພີ່ນ້ອງເອີຍ. ມື້ນີ້ຖືວ່າຕົກລົງປົງໃຈມື້ນີ້ ຈອງ ພີ່ນ້ອງເອີຍເນາະ. ມື້ອື່ນເພິ່ນວ່າປະມານ 7-8 ໂມງ 7-8 ໂມງເຊົ້ານີ້ແມ່ນຊິເຂົ້າມາສົ່ງຫັ້ນນະ. ແຕ່ວ່າໄລຍະທາງເຂົ້າມາກໍຄືເວົ້າແຫຼະ ພີ່ນ້ອງເອີຍເນາະ ຊ່ວງຫຼັງໆນີ້ກະສາເຫດທີ່ວ່າເຮົາຢຸດ ຄືທາງແມ່ປ້າລາວຝາກເງິນມາກະໄດ້ຫຼາຍມື້ເຕີບແລ້ວເດ້ ພີ່ນ້ອງເອີຍເນາະ ຫຼາຍມື້ເຕີບແລ້ວ ທາງແມ່ປ້າໄປຝາກເງິນມາ ແຕ່ວ່າມັນຢູ່ໃນຊ່ວງຝົນ ຕົກຟ້າລົງພີ່ນ້ອງເອີຍເນາະ. ຊ່ວງຫຼັງໆນີ້ກະຫາກະໂຈະສອງມື້ພີ່ນ້ອງເອີຍ ຝົນຢຸດນີ້ ຫາກະຢຸດສອງມື້. ມື້ວານນີ້ກັບມື້ນີ້ນະ ຖືວ່າມີແດດ ແຕ່ທາງມັນກະຮູ້ສຶກວ່າຢາກມັງແດ່ ເພາະວ່າເປັນຫຍັງບ່າວຄຳຈຶ່ງບໍ່ຟ້າວສັ່ງເຂົ້າມາຫັ້ນນະພີ່ນ້ອງເອີຍ. ເພາະວ່າມາຮອບກ່ອນນັ້ນກະຝົນບໍ່ໄດ້ຕົກມາຫຍັງມາຫຍັງດອກ ແຕ່ວ່ານີ້ເດ້ ທາງອັນເພິ່ນເອົາໄມ້ລົງນີ້ແຫຼະ ບວມພີ່ນ້ອງເອີຍເນາະ. ຂະໜາດລົດເປົ່າ ຝົນບໍ່ໄດ້ຕົກມາຫຍັງຫັ້ນນະ ເຮົາຄິດເຫັນໂຕນັ້ນກໍເລີຍບອກທາງອັນເຈົ້າຂອງໄມ້ເພິ່ນວ່າ ໃຫ້ມັນແດດກ່ອນເດີວ່າຊັ້ນຫັ້ນນະ. ແລ້ວກະອັນມື້ວານນີ້ກະໂທຫາທາງແມ່ປ້າເພິ່ນຢູ່ ແຕ່ວ່າ ເອົ້າ ມີແຕ່ວ່າບອກທາງອັນໃນຄລິບນີ້ເລີຍ ກະມີແຕ່ວ່າມື້ອື່ນເດີແມ່ປ້າເດີເນາະ ມື້ອື່ນເພິ່ນຊິມາສົ່ງໄມ້ ແຕ່ວ່າຕຽງນີ້ແມ່ນອັນເບິດ ຕຽງນີ້ ມີແຕ່ວ່າລໍຖ້າເຂົາເຈົ້າມາ ເອົາມາໄວ້ກ່ອນຫັ້ນນະ ລໍຖ້າກ່ອນຕຽງ. ຮອບນີ້ນະແມ່ນຊິເອົາອັນໄມ້ແປ້ນ ແລ້ວກະອຸປະກອນເຄື່ອງເຮືອນນີ້ແຫຼະພີ່ນ້ອງ ໄມ້ແປ້ນແດ່ ໄມ້ເສັ້ນແດ່ ແລ້ວກະເຫຼັກຕະປູ ໂຕນີ້ແຫຼະ. ມື້ອື່ນດຽວຊິເອົາມາ ຄືຕຽງນີ້ແມ່ນຕ້ອງໄດ້ໂຈະ ຕ້ອງໄດ້ລໍກ່ອນ ໜ້າຊິບໍ່ເຫິງດອກ ເບິ່ງນີ້ກະໜ້າຊິບໍ່ຫຼາຍມື້ປານໃດຫັ້ນນະ. ເພາະວ່າຄືເວົ້າແຫຼະເນາະ ຄືຊິແມ່ນອັນເພິ່ນຂາຍດີ. ພີ່ນ້ອງເອີຍເນາະ ກ່ອນອື່ນກໍມີແຕ່ວ່າທັກທາຍສະບາຍດີເດີພີ່ນ້ອງເດີເນາະ ທັກທາຍສະບາຍດີ FC ຊ່ວງຄ່ຳ. ແຕ່ວ່າມາກໍຍັງບໍ່ທັນໄດ້ເຫັນອັນເຈົ້າຂອງເຮືອນເພິ່ນ. ໄປພີ່ນ້ອງ ມີແຕ່ວ່າຊິພາກັນ ຫຼືວ່າພາ FC ໄປເລາະເບິ່ງເຮືອນທີ່ວ່າທາງແມ່ປ້າເພິ່ນດຳເນີນການໃຫ້ພີ່ນ້ອງເອີຍເນາະ ກໍຖືວ່າສຳເລັດເສັດສິ້ນ. ອັນນີ້ກໍຄືເວົ້າແລ້ວເວົ້າອີກພີ່ນ້ອງເອີຍເນາະ ຜ້າກະຈາດນີ້ເພິ່ນຍັງຊິເອົາຂຶ້ນເທິງອີກຢູ່ ເພາະວ່າຊື້ມາເຮັດຫ້ອງເຮືອນຄົວໂຕນີ້ ຜ້າກະຈາດນີ້. ຫຼັງຈາກທີ່ເພິ່ນໃສ່ແປ້ນໃສ່ຫຍັງຮຽບຮ້ອຍ ກໍແມ່ນມ້າງໆໆອອກ ແລ້ວກໍຂຶ້ນໄປຕອກເຮັດເຊັນເຮັດຫຍັງໃສ່ ເຮັດເຊັນຝາໃສ່ ມັນກໍພໍພີ່ນ້ອງເອີຍເນາະ. ຄັນວ່າເຮົາເຮັດໄປຊີ້ນະ ຍັງຂາດແຜ່ນໜຶ່ງ ຂາດແຜ່ນໜຶ່ງມັນບໍ່ພໍນະ. ວັນພະຫັດນີ້ແຫຼະ. ມື້ນີ້ວັນ ອັງຄານ ອັງຄານ ພຸດ ພະຫັດ ປະມານອີກສອງມື້ ແຕ່ວ່າໄມ້ນີ້ເຂົາເຈົ້າວ່າຊິມາສົ່ງມື້ອື່ນ. ຊິໃຊ້ໄມ້ໜ້າ 10 ບໍ່ ຫຼືວ່າຊິໃຊ້ໄມ້ແບບ ໄມ້ໜ້າ 10 ເດ້ ວ່າຂອງສັ່ງເດ້. ສັ່ງເຂົາເຈົ້າໄວ້ຮຽບຮ້ອຍແລ້ວ ໄມ້ໜ້າ 10 ເຈັດໂຕ. ໂຕນີ້ຫັ້ນລ່ອນອອກແລ້ວ ແມ່ນ ເຮັດເສັ້ນຝາແລ້ວມັນຊິຫຼຸດລົງເສັ້ນຝາ. ແມ່ນບໍ່? ໂຕນີ້ກໍໄດ້ແລ້ວເດ້ ສີ່ ຫ້າ ຫົກ ໂຕເກົ່າແລ້ວນຳເດ້. ເອີ ມັນຍັງຢູ່ເນາະ. ຍັງຢູ່ ກໍເຫຼືອກໍຊິເຮັດອັນນີ້ວ່າ ງ່າຍໂຕນີ້ລາວວ່າບໍ່ອອກ ເຮົາວ່າບໍ່ອອກນີ້ ໂອ້ຍ ມັນຫອມໂພດ. ລາວວ່າບໍ່ຢາກອອກບໍ່? ເອີ ກະ ຊິຄວາມໄປບໍ່? ກະ ເອົ້າ ເຈົ້າຂອງເຮືອນ ເຈົ້າຂອງເຮືອນລາວວ່າແນວນັ້ນ ແລ້ວກະເຮັດໄດ້ຊະເນາະ. ເອີ ເຈົ້າຂອງເຮືອນລາວວ່າບໍ່ອອກ ຫຼືວ່າຢາກປະໄວ້ໄປຊັ້ນກະ ລາວຊິເຈາະທາງນະ. ຢ່າງທີ່ລາວປາດເອົາເນາະ. ປາດອອກໜ້ອຍໜຶ່ງ ພໍລົມເຂົາເຈົ້າໄປ. ລະວັງແຟນໄດ໋ ຜົວລະວັງແຟນ. ເອີ ຜົວລະວັງແຟນໄວ້. ເອົາອອກໂຕນີ້ ເຮົາໃສ່ໂຕນີ້ ເອົາ. ເຮັດໝ່ອງຈັບ. ເອີ ກວ້າງໝ່ອງເຮົານັ່ງແນ່ນະ. ແມ່ນ ແລ້ວມັນກໍສະຫວັດສະເຫວີຍແດ່ເນາະ ມັນກໍຄັກອີກແບບໜຶ່ງ. ໂຕນັ້ນກໍຂັນແຮງຫອມ. ກັ້ນໄວ້ຕິ. ເອີ ເຮັດມັນກວ້າງ. ເອີ ອ້າວ ບາງທີລາວມັກແນວນັ້ນກໍມີ. ໄປມັກມັນ ມັກໃຜມັກລາວ. ປຸກເຮືອນຕາມໃຈຜູ້ຢູ່ເດ້ ປຸກອູ່ຕາມໃຈຜູ້ນອນ. ເອີຍ ຄົນນ້ອຍ ແຕ່ວ່າເຈົ້າຂອງເຮືອນເພິ່ນບໍ່ຢູ່ບໍ່ມື້ນີ້? ມື້ຄືນນີ້ເພິ່ນນອນນາບໍ່ ຫຼືວ່ານອນເຮືອນ? ສາມຄືນແລ້ວນະ. ອັນນີ້ໄດ໋ ເອົາແລ້ວເນາະ ສະແດງວ່າມື້ນີ້ຢ້ານນອນ. ແຕ່ມື້ນີ້ຍັງເທື່ອເຂົ້າມາ ບໍ່? ເອີ ແຕ່ວ່າຝົນບໍ່ໄດ້ຕົກສອງມື້ເລີຍ. ນອນນາສາມມື້ແລ້ວ. ປົກກະຕິທາງຫັ້ນແຫຼະ ມັນເປື້ອນອະໄລໄປມາ. ມັນລຳບາກເດ້. ທຳອິດນະວ່າຊິສັ່ງໄມ້ມາຕັ້ງແຕ່ເຫິງຢູ່ແລ້ວ ມັນຫາກ ມັນຢູ່ໃນຊ່ວງ ໂອ້ ຝົນຕົກນີ້ເກືອບເດືອນເນາະ. ເອີ ສອງທິດກວ່າ. ພໍດີອັນນັ້ນ ເຄິ່ງເດືອນ. ເຄິ່ງເດືອນ ກໍເລີຍອັນລ້າຊ້າແດ່. ແຕ່ວ່າຄັນວ່າເຮົາເອົາໄມ້ມາມື້ອື່ນກໍບໍ່ເປັນຫຍັງລະວະເນາະ ຫຼືວ່າ ເປັນຫຍັງ ມັນຄື ມັນກໍມາໄດ້ ແຕ່ວ່າຕ້ອງເອົາລົດໄຖເຂົ້າ າໄປລັດເອົາໃນຫັ້ນແຫຼະ. ມັນເຂົ້າມາບໍ່ໄດ້ເດ້ ລົດໃຫຍ່. ບໍ່ ແບບວ່າເຮົາຜ່ານອັນນັ້ນເພິ່ນບໍ່ເປັນຫຍັງບໍ່? ເປັນຫຍັງ ຜ່ານນັ້ນແຫຼະ ທາງກໍກວ້າງ. ເຫັນວ່າຊິດອກ ວຽກໃຜມັນມັນ. ຮະ? ບໍ່ ກວ້າງເຕີບ ທາງເຂົາຈົ່ງຫັ້ນ ລົດຮອນໄດລະວ່າມາສົ່ງ. ລົດຮອນໄດ. ເຂົາບໍ່ແມ່ນວ່າຊິກວມທາງໝົດ ເຂົາຈົ່ງທາງ ມາໄດ້ຢູ່ ເນາະ ໄດ້ຢູ່. ມັນບໍ່ແມ່ນມື້ເຂົາໄປເອົາລົງຫັ້ນນະ. ຄົນບໍ່ຫຼາຍປານໃດດອກ. ເຮົາເອົາມາຫັ້ນແລ້ວກໍເອົາລົດໄຖເອົາແຫຼະເນາະ ໄປລັດເອົາຢູ່ຫັ້ນ. ໄມ້ໂຕນີ້ກໍເອົາອີກບໍ່ ເຈົ້າເວົ້ານະ? ເອົາໄປເຮັດເສັ້ນທາງ. ອ້າວ ອັນນີ້ມັນບໍ່ໄດ້ພໍບໍ່? ຮະ? ອັນນີ້ເສັ້ນມັນນະ ອ້າວ ມັນມີຈັກໂຕເສັ້ນ? ເຊັ່ນວ່າໜຶ່ງ 18 ໂຕຫັ້ນນະ ໄມ້ເສັ້ນຝາ. ເບິ່ງ ໜຶ່ງ ສອງ ສາມ ສີ່ ຫ້າ ຫົກໂຕ ຫົກໂຕເນາະ. ມັນກໍຫຼຸດລົງເລີຍເດ້. ກໍຊື້ບໍ່ຮອດໄມ້ເສັ້ນຝາ. ປະມານຈັກໂຕ? ເອົາ 12 ໂຕກໍໄດ້. 12 ໂຕ. ຢ່າວ່າເຮັດແຕ່ອັນເສັ້ນສະເພາະເຮືອນອັນ ເຮືອນຄົວນີ້ໄດ໋. ເພາະວ່າໂຕນັ້ນກໍຊິໄດ້ໃສ່ໃໝ່ເດ້ ເພາະມັນບໍ່ຖືກກັນກັບອັນນັ້ນ. ໃຜ? ແລ້ວມັນຍ້ວຍຫັ້ນເດ້. ໂຕໃດ? ຊິໄດ້ຕອກຝາກະແຕະ ມັນຊິລົງອອກ ຄັນເຮົາບໍ່ໃສ່. ບໍ່ ແປະໃສ່ກັບເສົາໂຕນີ້. ເອີ ເຮົາຕ້ອງໃສ່ອີກໂຕນີ້ ຕ້ອງໃສ່ອີກ ໃຫ້ມັນຊື່ກັນ ໃຫ້ມັນຕົງມາເລີຍ. ເບິ່ງ ຄັນວ່າມັນອັນນັ້ນກະຫົກໂຕ ໄມ້ ຢູ່ໃນຕະຫຼາດນີ້ສອດໄວ້ກໍຫົກໂຕ. ຮະ? ເພາະວ່າມັນພໍ ແລ້ວ. ເອີ ຄັນວ່າມັນນັ້ນຍັງມີຢູ່ກະ ຊື້ຫຼຸດລົງນະ. ເອີ ເນາະ. ເອີ ໂຕລະສອດໄວ້ຫົກໂຕ ເອົາ ແລ້ວກໍໄລ່ມັນໜີ ໄລ່ ພໍດີ 10 ໄລ່ໂຕໃຫ້ມັນເຫຼືອໂຕລະຊິເຮັດແຊັກຫັ້ນເດ້ ເຮັດຄື ເອີ ກໍຕ້ອງໄດ້ປະມານສາມເສັ້ນ. ສາມເສັ້ນ ໂຕນີ້ ແຕ່ວ່າອັນນີ້ມີແລ້ວ 12 ເນາະ. 12 ໂຕ. ດຽວມື້ອື່ນດຽວຊິໄປອັນ ສັ່ງໃໝ່. ເພິ່ນວ່າຊິໃຫ້ເຂົາເຈົ້າມາສົ່ງມື້ນີ້ ບັດອີ່ຫຍັງແຫຼະ ເພິ່ນບໍ່ຢູ່ ຜູ້ອັນໂຊເຟີເພິ່ນກໍໄດ້. ແກ່ແປ້ງກໍຍັງລົງເນາະ. ແມ່ນ ລົດໃຫຍ່ເພິ່ນເຂົ້າບໍ່ໄດ້ເນາະ ທາງຍາກ. ເອີ ກໍມາຮອດທາງຕົວນັ້ນແຫຼະ ກໍເອົາລົດໄຖຫັ້ນແຫຼະ. ໄຖແກ່. ເອີ ຄົນນ້ອຍເອີຍ ນີ້ໆ ເອົາຂະໜົມມາຕ້ອນນີ້ນະ. ເພິ່ນເອົາໄປໃຫ້ຜູ້ເປັນແມ່ເພິ່ນພຸ້ນບໍ່? ເອີ ໄປຊະວິນ ໄປ. ພໍດີວ່າທາງອັນນີ້ເດ້ ທາງແມ່ປ້າເພິ່ນ ຜູ້ທີ່ວ່າເພິ່ນເກາະນີ້ແຫຼະ ຊື້ມາຕ້ອນ ຝາກເພິ່ນວ່າກັບຊ່າງແດ່ ແລ້ວກໍເຈົ້າຂອງ ກັບຊ່າງແດ່ ເຈົ້າຂອງເຮືອນເພິ່ນແດ່ ແຕ່ວ່າຍັງບໍ່ທັນໄດ້ມາ. ກໍຊິໃຫ້ທາງຊ່າງກ່ອນ ໃຫ້ທາງຊ່າງແລ້ວກ່ອນ. ເອີ ຂອບຄຸນຂອບໃຈຫຼາຍໆ. ເອີ ຂອບຄຸນຂອບຄຸນຫຼາຍໆ. ໂດຍ ເພິ່ນກະເຫັນມາຊົດຊ່ອຍກັນ ຫາກຍັງບໍ່ທັນໄດ້ອັນລົງມືດອກພີ່ນ້ອງເອີຍເນາະ. ຢາກແລ້ວ ກະວ່າປະມານ ຢາກແລ້ວບໍ່ ວິດອັນນີ້ກ່ອນ ວິດອັນເຮືອນດີນຳບ້ານເພິ່ນນີ້ກ່ອນ. ແມ່ນ ຄັນວ່າ ຢູ່ນຳເພິ່ນ ໂອ້ຍ ເພິ່ນໂສກເສົ້າຢູ່ໂຕ ບໍ່ເຮັດປຸງປາງປຸງປາງຢູ່ ມັນກໍບໍ່ແມ່ນແນວເດ້ເນາະ. ບໍ່ວ່າແລ້ວເພິ່ນຊິຫາຍເນາະ. ເອີ ເຮົາກໍຄິດ ເຮົາກໍຄິດນີ້ແຫຼະ ເຮົາກໍຄິດນີ້ແຫຼະ. ອ້າວ ເພິ່ນເຫັນແລ້ວເນາະ ເພິ່ນຢາກ ເວົ້າແລ້ວ ໂທຫາອັນນີ້ເພິ່ນກໍບໍ່ຕິດ ບໍ່ຕິດເພິ່ນກໍ ແຕ່ວ່າມື້ອື່ນເນາະ ມື້ອື່ນຈັ່ງຊິເຂົ້າມາໃໝ່. ພໍດີ ດັບລາວແບັດເສື່ອມ ບໍ່ ຖອດມັນດັບໂລດລາວ ສຽບໄວ້ລຸກຢູ່. ໂທລະສັບແບັດເສື່ອມຕິ. ເອີ ເພິ່ນສ້າງອັນເຮິງອະກະເຕັມ ປາສາດຕົວດຽວນະເຕັມ. ເອີ ຖອດແລ້ວກໍດັບແບັດ. ນີ້ພີ່ນ້ອງເນາະ 30 ແຜ່ນພໍດີເນາະ ແປ້ນ ອັນນີ້ຄືອັນເກາະອັນບ່ອນທາງຂຶ້ນເຮືອນ. ຕຽງນີ້ກະຍັງບໍ່ທັນໄດ້ມາ ມີແຕ່ຊິເອົາອັນໄມ້ ອຸປະກອນເຄື່ອງເຮັດເພິ່ນກ່ອນມາ. ຂຶ້ນເທິງເຮືອນແລ້ວກ່ອນເນາະ. ແມ່ນພຸ້ນແຫຼະ. ເອີ ຄັກໆໆ ເດີພີ່ນ້ອງເອີຍເນາະ. ເວລາຝົນຕົກຟ້າລົງກະ ມັນກະບໍ່ໄດ້ເປື້ອນຄືອັນແຕ່ເກົ່າ. ນີ້ເດ້ ແຕ່ກີ້ນະເບິ່ງນະ ໂອ້ຍ ຄືຊິເຕີບໜຶ່ງຢູ່ດອກ ເບິ່ງນີ້ກໍໄດ້ ແຕ່ວ່າມັນຄ້ອຍ ມັນງ່ຽງ ມັນຊິໄຫຼລົງໄປພຸ້ນເບິດ ພີ່ນ້ອງເນາະ. ເຮືອນລາວນີ້ມັນຊິອັນນັ້ນຢູ່. ແຕ່ວ່ານອນນາສາມຄືນເລີຍຕິ? ແມ່ນແລ້ວ. ລາວບໍ່ເຂົ້າມື້ນີ້ກໍສີ່ຄືນ ສີ່ຄືນແລ້ວມື້ນີ້. ໂອ້ ຕ້ອງເຂົ້າມາຢູ່ດອກ ເບິ່ງນີ້ ຫາກລາວເຂົ້າມາກະມື້ອື່ນພຸ້ນແຫຼະ ຊິມາອີກເນາະ ມື້ອື່ນພຸ້ນແຫຼະ. ຕິດຕໍ່ຫາກັນບໍ່ໄດ້ເນາະ. ມັນຕິດຕໍ່ຫາກັນໄດ້. ໄປຊະ ເຮົາກໍມີ ຮະ ບໍ່ ຄັນມື້ຍາມຕະກີ້ວ່າພາກັນຂັບລົດໄຖໄປເລີຍເນາະ. ຍາມແລງນີ້ໄປໄດ້ ໄປເຮັດລະ ຍາມນີ້ຊິລຸຍ. ກັບເມືອພຸ້ນແຫຼະ. ພີ່ນ້ອງເອີຍເນາະ ມີແຕ່ວ່າມື້ອື່ນ ພີ່ນ້ອງເອີຍ ຊິເອົາອັນໄມ້ມາສົ່ງ ຊິເອົາໄມ້ມາສົ່ງ ແລ້ວກະໃຫ້ເພິ່ນນັ້ນໂຈະກ່ອນ ປະມານສອງມື້ ເຮັດວຽກນຳບ້ານນຳເມືອງແລ້ວກ່ອນ ແລ້ວຈັ່ງອັນດຳເນີນຫັ້ນນະ ພີ່ນ້ອງເອີຍເນາະ. ນີ້ແຫຼະ ພີ່ນ້ອງເອີຍເນາະ ທາງບ່າວຄຳກໍຖືວ່າດີມຸກດີໃຈເດີ ພີ່ນ້ອງເອີຍເນາະ ທີ່ວ່າທາງອັນແມ່ປ້າເພິ່ນໃສ່ວຽກໃສ່ງານ ພີ່ນ້ອງເອີຍເນາະ ພໍໄດ້ອັນດີມຸກດີໃຈ ທາງບ່າວຄຳກໍໄດ້ພໍໄດ້ອັນມີກຳລັງໃຈເຮັດວຽກເຮັດງານຫັ້ນນະ ພີ່ນ້ອງເອີຍເນາະ. ແລ້ວກໍອັນຂອບຄຸນຂອບຄຸນທາງແມ່ປ້າເພິ່ນອີກເທື່ອໜຶ່ງເດີເນາະ ທີ່ອັນໄວ້ວາງໃຈ ແລ້ວກະໄວ້ເນື້ອເຊື່ອໃຈທາງບ່າວຄຳ. ແຕ່ວ່າຊິດຳເນີນການໂຕນີ້ໃຫ້ມັນສຳເລັດ ໂຕນີ້ກໍໄດ້ ແຕ່ວ່າຝາກຕິດຕາມແດ່ເດີພີ່ນ້ອງເດີເນາະ ຝາກເຂົ້າມາກົດຕິດຕາມ ຄອມເມັນຕິຊົມໄດ້ພີ່ນ້ອງເອີຍເນາະ. ໂອເຄ ຄລິບນີ້ກໍຄືຊິຈົບກ່ອນເດີພີ່ນ້ອງເອີຍເນາະ. ສະບາຍດີພີ່ນ້ອງເອີຍ ສະບາຍດີ.